ສະບາຍດີຕາມເຄີຍພີ່ນ້ອງ. ເອົາ ຈະເລີ່ມເບິ່ງນຳກັນຕໍ່ໄປໃນຕາມທາງ. ໂອ້ ງາມເວີຍ ແສງດີ. ສະບາຍດີພີ່ນ້ອງ ອັນນີ້ກໍເປັນວິດີໂອໄປເດີນທາງໄປທ່ຽວກັບຄອບຄົວເນາະ ຢູ່ລາສເວກັສ. ອັນນີ້ກໍເປັນວິດີໂອເກົ່າພີ່ນ້ອງ ປະມານ 2-3 ປີຜ່ານມາລະ ເພາະວ່າບໍ່ໄດ້ເອົາລົງ ມີແຕ່ຖ່າຍ ກໍຢາກເອົາລົງມາໃຫ້ພີ່ນ້ອງເບິ່ງ ການເດີນທາງເປັນຈັ່ງໃດ ຢູ່ຫົນທາງໃຫຍ່ ຊິເຂົ້າໄປພຸ້ນລະ ເນວາດາ ລາສເວກັສພຸ້ນລະ ຈາກຄາລິຟໍເນຍເຂົ້າໄປ. ອັນນ່າ ກະຍັງດົນພີ່ນ້ອງ ຍັງຫຼາຍຊົ່ວໂມງ ກຳລັງຢູ່ກາງທາງແຖວພຸ້ນລະ ຍັງຢູ່ເຂດຄາລິຟໍເນຍເຮົາ. ອີກຕໍ່ໄປພຸ້ນລະພີ່ນ້ອງ ຖ້າເບິ່ງຕໍ່ໄປຈະເຫັນ ໄປກັບຄອບຄົວ ໄປຫຼິ້ນໄປຫົວນີ້ແຫຼະ ແບບວັນພັກໄປຫາຫຼິ້ນຫາຫົວກັບຄອບຄົວພີ່ນ້ອງ ຄອບຄົວສ່ວນຫຼາຍກໍໄປຫຼາຍຄົນ ຫຼານແດ່ ເຊົ່າສີ່ຫ້ອງ ສີ່ຫ້ອງ ແຕ່ຫ້ອງນີ້ມີສາມຄົນເນາະ. ໂອເຄ ພາເດັກນ້ອຍມາອາບນ້ຳ. Julie know the way. ໄປອາບນ້ຳ ໄປອາບນ້ຳ. ຕິງຕະລະດິງຕິງຕິງ ຕິງຕະລະດິງຕິງຕິງ. ເດັກນ້ອຍອາບນ້ຳ ພາເດັກນ້ອຍມາອາບນ້ຳ. Nah, two people? Yeah, that's cool. Here, guy. You can, it's deep, right, Jim? Yeah, you guys take out your little stuff right here. I can wash for you guys stuff right here. Yeah. Yay, Judy. On the water. What the heck is that? Jump in, Joey. Jump in. Go. Oh my, it's the wind. Go down. You take out all ກໍໄດ້. You take out your mask, okay? Oh my mask. Hi, Dad. This is so scary. Boy, gotta swimming. This is so scary, man. Jump, Joey. Can you? I don't like it, man. It's so scary. I don't like it. Work for $1,000 or whatever. But we said, no, if we want to come, we just come on the bonus points, you know, 'cause we've been up there for Thanksgiving and stuff like that, and we paid like $96. And if we want to stay there 4 days, you know, it's like $96 a day. Nice, beautiful water. And then the rest of the day, we can just go home, you know? That's why this year, no? Yeah, that's why me and my husband say she wanna all take the picture. Time for us to relax and travel, enjoy your country. Oh, yeah. And like I said, you'll be able to go anywhere with your bonus, yeah, they call it bonus weeks. Yeah. Secret 7 and some 7 Up. Now nobody drinks. So I go there, I only take like a 12 pack, you know? And if I need more, I can go to the market, you know, 'cause the market's just like right here. So I'll just go, but before, you know, I used to take two cases of beer, ice chest. I don't even, Now I just take, you know, the little portable ice chest, the multi-fold. Yeah. Yeah, so right now, especially this year, everything go up, inflation go up a lot. Before, we don't Okay, we got it. This is the place we stay. This is the building we stay. ຕົວນີ້ລະ It's around this building right here. Nice building. ຂຶ້ນໄປ building ກ່ອນບາດນີ້. ມານີ້ຈາກເລັກນ້ອຍອາບນ້ຳຢູ່ pool ຢູ່ ຍັງຢູ່ pool ອາບນ້ຳຢູ່ pool ກໍເລີຍໜີປາເຂົາເຈົ້າ ຂຶ້ນໄປເທິງພຸ້ນລະ ຊັ້ນເທິງພຸ້ນລະ. Okay, go. ສະບາຍດີພີ່ນ້ອງ ສະບາຍດີ. ກ່ອນອື່ນກໍຢາກສະເໜີເນາະ ກັບວິດີໂອໂຕນີ້ ກໍເປັນວິດີໂອເກົ່າປະມານ 3-4 ປີນີ້ລະ ກ່ອນ ຫຼັງຈາກໂຄວິດເປັນມາແລ້ວນະ ເພາະວ່າເຂົາຈະໃຫ້ຄົນອອກໄປທ່ຽວ ກໍເລີຍພາກັນມາຢູ່ລາສເວກັສ ເບິດຄອບຄົວ ມາສະຫຼອງວັນບຸນໄກ່ງວງນີ້ລະ ໃນຂະນະນັ້ນລະ ເປັນບຸນໄກ່ງວງ ກໍຍັງເລີ່ມໜາວຢູ່ ເລີ່ມໜາວ ກໍເລີຍພາຄອບຄົວມາຫຼິ້ນຢູ່ໃນເຂດແຖວນີ້ ເພາະວ່າຢາກໃຫ້ແມ່ມາຫຼິ້ນມາຫົວນຳ ຢູ່ເຮືອນຫຼາຍຕອນເນາະ ໃຜກໍອອກເຮືອນບໍ່ໄດ້ ກັກໄວ້ໝົດ ຄົນໄປໃສກໍບໍ່ໄດ້ ກໍເລີຍເພິ່ນເປີດອອກແດ່ ແລ້ວກໍໃຫ້ຄົນມາທ່ຽວມາຫຍັງ ກໍໃສ່ປິດປາກປິດຫຍັງຫັ້ນລະ ໃນຊ່ວງນັ້ນກໍຍັງປິດປາກຢູ່ ກໍສ່ວນໜ້ອຍຄົນບໍ່ປິດ ຜູ້ໃດບໍ່ຟັງຄວາມເພິ່ນຫຍັງຫັ້ນລະ. ສ່ວນຫຼາຍຄົນກໍປິດ ມາຫຼິ້ນມາທ່ຽວ ເພິ່ນບອກຈະເຫັນລູກຫຼານເຕັມໝົດ ອັດປາກອັດດັງ. ຈັ່ງໃດກໍເປັນວິດີໂອເກົ່າ ກໍຂໍໂທດຫຼາຍໆ ເພາະວ່າອັນນີ້ຢາກໃຫ້ມາເບິ່ງສະພາບການ ຖ່າຍມາຫຼາຍແລ້ວ ບໍ່ໄດ້ເອົາລົງມາຕິດຕໍ່ກັນຫັ້ນນະ. ກໍສ່ວນຫຼາຍກໍເຫັນຕໍ່ໄປກໍມີແຕ່ກື ບໍ່ເຫັນສຽງດັງ ຫຼືວ່າສຽງເວົ້າ ເພາະວ່າມັນມີເພງເຂົ້າມາຫຼາຍ ກໍເລີຍເຮັດກືກໄວ້ ເຮັດສຽງກືກເອົາ ກໍມີແຕ່ອະທິບາຍແຕ່ລະຄຳໜ້ອຍໜຶ່ງໃຫ້ພີ່ນ້ອງເບິ່ງ ຕາມໄປທ່ຽວນີ້ລະ ໃນຊ່ວງນັ້ນນະ. ເອົາ ຕິດຕາມໄປນຳກັນພີ່ນ້ອງ ຈັ່ງໃດກໍເບິ່ງເອົານຳກັນເທົ່ານັ້ນລະ. ໂອເຄ ຂອບໃຈເດີ. Beautiful. Beautiful, look beautiful right here. ມີເຮືອອີກ ມີເຮືອ ຂີ່ເຮືອ ງາມເລີຍ. I'm waiting for a big explosion. Yeah. ມາຈູດໄຟເລີຍເດ້ ເດ້ ໄດ້ກ່ອນ. This is sick. Yeah. Nice. Hot water. Yeah, lava, lava explode. That's fake. It's like volcano eruption. It's the show. ສະບາຍດີພີ່ນ້ອງອີກເທື່ອໜຶ່ງເນາະ. ຕອນນີ້ກະພາກັນຍ່າງຫັ້ນລະ. ເຫດຜົນໂຕໃດ ກ່ອນຈັ່ງຊິບໍ່ມີຍິນສຽງໂຕນີ້ນະ ຈະມີຫຼາຍມ້ວນຢູ່ບໍ່ມີສຽງ ເພາະວ່າຍ້ອນຫຍັງ? ຍ້ອນເຂົາເປີດເພງແມ່ນບໍ່? ເຮົາບໍ່ຢາກເອົາລິຂະສິດເຂົາຫັ້ນນະເຂົ້າໃນຮູບເຮົາຫຼາຍ ເພາະວ່າເພງມັນຈະມີເພງຫຼາຍຕໍ່ໄປນີ້ ແບບມີແຕ່ພວກເພງດັງໆຫຍັງເຂົາຫັ້ນລະ ເຂົາເປີດທັງແຄມຫັ້ນເນາະ ກໍເລີຍບໍ່ຢາກໃຫ້ມັນມີເຂົ້າໃນຢູທູບເຮົາ ເພາະວ່າຢາກອັດ ອັນນ່າ ແຕ່ງຽບໆແດ່ ຈະມີການຍ່າງເລາະໄປນີ້ລະພີ່ນ້ອງ ເລາະເບິ່ງຊົມຂອບເຂດແຕ່ລະບ່ອນ ແຕ່ລະບ່ອນ ມີຫຍັງແດ່ ມີຫຍັງສົນໃຈຫັ້ນນະ ແບບມັນຈະໃຫ້ເບິ່ງເອົາຫັ້ນລະພີ່ນ້ອງ ເພາະວ່າມັນບໍ່ມີໃຫ້ມີສຽງນະ ໃຫ້ເບິ່ງເອົາຕາມຖ່າຍນີ້ລະ. ມີແຕ່ຊອກຫາກັນ ລົມກັນ ມີແຕ່ບໍ່ມີໄດ້ເຫັນຫັ້ນນະ ບໍ່ໄດ້ເຫັນຄວາມຈິງວ່າເວົ້າຫຍັງ ມີແຕ່ຊອກຫາກັນລະ ຊີ້ມືເອົາວ່າຢູ່ພຸ້ນຢູ່ພີ້ ເຫັນຢູ່ໃນລະ ຊອກຫາລູກຫາຫຼານ ຢູ່ຄົນລະບ່ອນເນາະ ມັນແຕ່ສຽງງຽບຫຼາຍ ຕໍ່ໄປມີແຕ່ສຽງງຽບຫຼາຍ ເຮົາບໍ່ຢາກເອົາສຽງເພງເຂົາຊິເຂົ້າໃນ ເພາະວ່າຄັນເປີດມາແລ້ວມັນບົ່ນຫຼາຍຫັ້ນນະ ມີແຕ່ເພງຫຼາຍຕໍ່ໄປ ກໍເລີຍເຮັດງຽບໄວ້ ມັນເບິ່ງປາກກຶກເອົາພີ່ນ້ອງ ເບິ່ງສຽງກຶກເອົາ ມັນກໍມີຢູ່ບາງອັນ ຕໍ່ໄປກໍມີຢູ່ສຽງອັນນ່າ ສຽງແທ້ເຂົາມີ ຫາກບໍ່ມີເພງບາງອັນ ບໍ່ໃຫ້ມີເພງ ໂຕໃດມີເພງກໍບໍ່ໃຫ້ມັນເຂົ້າໃນອັນນີ້. ໂອເຄ ເບິ່ງເອົາເນາະພີ່ນ້ອງເນາະ ເບິ່ງເອົາ ອັນນີ້ເປັນວິດີໂອເກົ່າເນາະ ວິດີໂອເກົ່າ ກໍເລີຍມາສາຍໃຫ້ເບິ່ງ ເພາະວ່າອັດໄວ້ຫຼາຍເທື່ອແລ້ວ ເລີຍບໍ່ໄດ້ມາມີໂອກາດ ບໍ່ມີໂອກາດຊິມາລົງເປັນຕັດຕໍ່ກັນຫັ້ນນະ ໃຫ້ມັນຍາວ ມັນກໍມີເພງເຂົ້າຫຼາຍ ກໍເລີຍບໍ່ຢາກເອົາໃຫ້ຟັງ ມັນຜິດຂອງເພິ່ນ ຄັນເອົາເພງເຂົ້າ ມີເພງເຂົ້າມາຫຼາຍກໍຜິດຂອງເພິ່ນ ເພິ່ນກໍບໍ່ໃຫ້ເຮົາໃຊ້ສຽງ ກໍຟັງໄປນີ້ລະພີ່ນ້ອງ ຟັງໄປນີ້ລະ ບາງອັນກໍບໍ່ມີ ກໍສັບກັນໄປ ສຸດທ້າຍຫັ້ນລະ ສຸດທ້າຍມັນກໍບໍ່ມີເພງ ມີແຕ່ວິດີໂອຫຼາຍເຕີບ. ມີແຕ່ເພງໝົດແຫຼະແຖວນີ້ນີ້ ສຽງເຂົາເສບ ກໍບໍ່ຢາກໃຫ້ມັນບົ່ນຫັ້ນນະ ກໍເລີຍໃຫ້ພີ່ນ້ອງເບິ່ງເອົາຕາມຖ່າຍນີ້ລະ ເບິ່ງກຶກນຳກັນ ໄປທ່ອງທ່ຽວກັບຄອບຄົວ ລູກສາວກໍເຫັນວ່າ ໂອ້ຍ ຢາກກິນນ້ຳຈອກໃຫຍ່ເດ້ແຖວນີ້. ມັນຫາກມີເພງເດ້ລະ ເຮົາຊິເອົາມາເປີດບໍ່ໄດ້ ມີແຕ່ອ້າຍນ້ອງໄປຫຼິ້ນນຳກັນນີ້ລະ ຕອນຍາມບຸນໄກ່ງວງບໍ່ ຕອນນີ້ມັນຢາກໜາວແດ່ ຢາກເຢັນແດ່ໜ້ອຍໜຶ່ງ ໄປນອນ 3-4 ມື້ນີ້ລະ ຕາມເບິ່ງ ກໍພາກັນໄປຫຼິ້ນໄປທົວ ພາແມ່ມາຫຼິ້ນ ກໍຖືກຍາມອັນຊ້ຳ ຍາມອັນໂຄວິດອອກມາຫັ້ນນະ ເຂົາຫ້າມເປີດປາກເປີດ ອັນເຮົາກໍໃສ່ໄວ້ຫັ້ນແຫຼະເນາະ ກໍສ່ວນຫຼາຍຄົນກໍໃສ່ຫັ້ນລະ ສ່ວນຫຼາຍຄົນກໍບໍ່ໃສ່ແດ່ກໍມີ ກັນເຮົາເອງຫັ້ນແຫຼະເນາະ ເຂົາບອກໄດ້ວ່າໃຫ້ໃສ່ ກັນເຮົາເອງ ໄປຫຼິ້ນໄປຫົວ ກໍພໍເບິ່ງນີ້ລະ ພໍເບິ່ງຢູ່ພີ່ນ້ອງ. ເອົາ ຢຸດກ່ອນ ກໍຊັ້ນ ເອົາ ເບິ່ງນຳກັນໄປອີກຕໍ່ພີ່ນ້ອງ ເບິ່ງນຳກັນອີກ ມັນຈະຍາວຢູ່ດອກ ເບິ່ງຖ່າຍຊຸດນີ້ ຕອນຊຸດນັ້ນຖ່າຍກໍຫຼາຍເຕີບ ກໍເຄີຍໄປຫຼາຍເທື່ອຢູ່ ເຄີຍໄປຫຼາຍເທື່ອຢູ່ ຫາກໄປດຳໜ້ອຍຄົນກໍບໍ່ໄດ້ຖ່າຍໄວ້ຫັ້ນນະ ເຮົາເຄີຍມາແລ້ວເດ້. ອັນນີ້ຕອນນີ້ໄປກັບຄອບຄົວ ເລີຍອັດໄວ້ເພື່ອເປັນທີ່ລະນຶກໃຫ້ເບິ່ງຄອບຄົວທີ່ໄປຫຼາຍຄົນໄປນຳກັນ ກໍເລີຍຖ່າຍໄວ້ເປັນລະນຶກ ທີ່ລະນຶກ ເພາະວ່າເຄີຍມາຢູ່ ກໍບໍ່ໄດ້ຖ່າຍ ມັນດຳໜ້ອຍຄົນກໍເລີຍບໍ່ໄດ້ຖ່າຍ ຜ່ານມາກໍມາກັບລູກກັບເຕົ້າເນາະ ຄອບຄົວຫຼານ ພໍ່ແມ່ ແມ່ກໍມາ ກໍເລີຍຈຳເປັນຖ່າຍໄປໃຫ້ເພິ່ນເບິ່ງ. ເຄີຍເອົາລົງຢູ່ໃນເຟສບຸກ ກໍເຄີຍເອົາລົງຢູ່ ຄລິບນ້ອຍໆ ສັ້ນໆ ຄລິບຍາວນີ້ຕໍ່ກັນບໍ່ໄດ້ ເຄີຍລົງ ບໍ່ໄດ້ມີເວລາຊິມາຕໍ່ກັນຫຼາຍໂພດ ຫົນທາງນີ້ມີບ່ອນຍ່າງ ຄັນບໍ່ມີໂຄວິດ ກໍເລີຍ ເອົາ ມື້ນີ້ມີໂອກາດ ລອງມາເຮັດເບິ່ງ ຕັດຕໍ່ ມາລົງໃຫ້ພີ່ນ້ອງເຮົາເບິ່ງນີ້ລະ ເປັນຈັ່ງໃດ ການຊີວິດຢູ່ລາສເວກັສ ເຂົາເຮັດແນວໃດ ມ່ວນແນວໃດ ພະຍາດພະເຍົາຊິດີເນາະ ພໍຊິໄດ້ມາຫຼິ້ນມ່ວນແດ່ ສະບາຍສະບາຍເນາະ ມັນກໍມີ ເປີດ ຄົນກໍໄປ ພໍເບິ່ງພໍຊົມຢູ່ ໄປຢາມຕ່າງປະເທດກໍໄດ້ ສະຫຼິງສະແດງກໍມີທາງໃນພຸ້ນລະ ເຂົາເຕັ້ນເຂົາທຸກວິທີຫຼາຍແບບ ເຮົາຊິເຂົ້າໄປເບິ່ງ ມາຫຼາຍຄົນ ເຮົາບໍ່ໄດ້ມີເວລານະ ໃຜກໍຢາກຍ່າງເລາະເບິ່ງທາງນອກເອົາກໍພໍ ກໍເຫັນນຳກັນນີ້ລະ ຖ່າຍໃຫ້ເບິ່ງ. ນີ້ມີແຕ່ແຖວນີ້ເພງໝົດລະນີ້ ເຂດແຖວນີ້ມີແຕ່ເພງໝົດລະ ເຂົາເສບ ເຂົາເປີດ ເຮົາບໍ່ຢາກເອົາສຽງເຂົ້າຫັ້ນນະ ມັນບໍ່ຄັກ ເຂົາຊິວ່າເຮົານີ້ຝືນກົດເຂົາຫັ້ນລະ ເອົາເພງເຂົາມາໃຫ້ຟັງໃຫ້ຢູ່ໃນນີ້ ໃນຢູທູບຊ້ຳ. ກໍເບິ່ງເອົາ ເບິ່ງເອົານຳກັນພີ່ນ້ອງເອີຍ ຖ່າຍຍ່າງຂຶ້ນຮອດຍ່າງລົງພຸ້ນລະ ຍ່າງຂຶ້ນຍ່າງລົງ ຂ້າມໄປເບື້ອງນັ້ນແດ່ ຫຼັງຈາກນັ້ນ ເຜີໆກໍເສຍກັນແດ່ ຫຼົງກັນແດ່ ບໍ່ເຫັນ ຫາຊອກກັນ ຫຼັງຈາກນັ້ນ ມີແຕ່ ຕອນນີ້ມັນຄົນຍັງບໍ່ຫຼາຍປານໃດ ຄັນຊິເວົ້າ ຄົນມັນພະຍາດເນາະ ຄົນບໍ່ຢາກມາຫຼິ້ນມາທ່ຽວຕອນນີ້ ກໍຍັງວ່າບໍ່ຫຼາຍຄືແຕ່ກ່ອນຫັ້ນນະ ກ່ອນໂຄວິດຫັ້ນຫຼາຍ ຖ້າບໍ່ມີໂຄວິດນີ້ນະ ຊິບອກໃຫ້ ຄົນນີ້ແໜ້ນຕຶງ ຍ່າງປານໃດກໍມີແຕ່ຄົນເນາະ ເຂົ້າມາຫຼິ້ນມາທ່ຽວຢູ່ຕອນນັ້ນ. ດຽວນີ້ຢາກຫ່າງໜ້ອຍໜຶ່ງ ຕອນນັ້ນໄປ ຄົນຢາກຫ່າງແດ່ ເພາະມັນມີໂລກລະບາດເຂົ້າມາເນາະ ຄົນກໍບໍ່ຢາກໄປທ່ຽວ ມັນແອອັດອີ່ຫຍັງຫັ້ນລະ ເຂົາກໍຢ້ານເກີດຕໍ່ພະຍາດ ພໍດີເຂົາກໍໃຫ້ໄປຫຼິ້ນຢູ່ ໄປຫົວຢູ່ ຫາກເຮົາກໍພະຍາຍາມໃສ່ປິດປາກເອົາຫັ້ນລະ ສ່ວນໜ້ອຍຄົນກໍບໍ່ໃສ່ນະ ສ່ວນຫຼາຍຄົນໃສ່ຢູ່ດອກ. ກໍມັນນີ້ລະ ເຮົາບໍ່ຢາກໃຫ້ມັນຍິນສຽງນະ ເພງມັນເຂົາເປີດໃນເຕັມໝົດແຖວນີ້ລະເພງ ກໍເລີຍບລັອກໄວ້ສຽງເພງນີ້ບໍ່ໃຫ້ມັນເຂົ້າ. ກໍຄັກຢູ່ ມາເບິ່ງກໍຄັກຢູ່ ເຮົາບໍ່ໄດ້ເບິ່ງແທ້ຫັ້ນນະ ເຮົາມີແຕ່ເບິ່ງຜ່ານໆໄປ ຖ່າຍຜ່ານໆໄປ ເຮົາເກັບໄວ້ ບັດເຮົາມາເບິ່ງນຳຫຼັງ ແລ້ວກໍພໍເບິ່ງງາມ ງາມຫູງາມຕາຢູ່ ໄປຫຼິ້ນໄປຫົວແຖວນີ້ກໍ ຄັນໄປສອງສາມຄົນນີ້ມ່ວນ ມັນເຮົາບໍ່ໄດ້ຖ້າກັນຫຼາຍ. ອັນນີ້ໄປໝົດຄອບຄົວເນາະ ຫຼາຍຄົນເລີຍ ນອນເຊົ່າສາມຫ້ອງສີ່ຫ້ອງ ນອນຢູ່ຈັ່ງຊີ້ ຄົບກັນ. ໃຫ້ເບິ່ງເອົານຳກັນນີ້ລະພີ່ນ້ອງເອີຍ ເບິ່ງກືກເອົານຳກັນນີ້ລະ ເພາະວ່າບໍ່ຢາກເອົາສຽງເຂົ້າ ຄັນເອົາເຂົ້າແລ້ວມັນດັງແຮງ ເພງເຂົາເຂົ້າມາ ອາດຈະຍ່າງທາງຂວາ ບາງອັນມັນກະບໍ່ມີເພງ ບາງອັນກະມີເພງ ຕັດຕໍ່ກັນໄປ. ເບິ່ງກັນເດີ ໂຕນີ້ຢຸດກ່ອນ ຊິລອງເປີດເບິ່ງ. ເອົາ ພີ່ນ້ອງ ເອົາ ເບິ່ງກືກນຳກັນນີ້ລະ ຕໍ່ໄປອີກ ມີແຕ່ກືກກັບກືກ ມັນສຽງບົນໂພດນະ ເພງມັນເຂົາໃສ່ທຸກມຸມທຸກແຈເນາະ ເຂົາຕິດໃສ່ຕາມເຮົາຍ່າງ ເຮົາຍ່າງມັນກໍມີເພງໝົດ ກໍເລີຍບໍ່ຢາກເອົາສຽງເຂົ້າໃນວິດີໂອເຮົານີ້ລະ. ບາງເທື່ອເພິ່ນບໍ່ມັກ ກໍວ່າເຮົານີ້ລືຂືນກົດໝາຍເພິ່ນໃນຊ່ອງຢູທູບເພິ່ນນີ້ລະ ເພິ່ນຊິວ່າເຮົານີ້ບໍ່ຟັງຄວາມສິ່ງທີ່ລິຂະສິດຂອງເຂົາຫັ້ນລະ ກໍເລີຍຈຳເປັນ ອັນນ່າ ປິດໄວ້. ເອົາ ພີ່ນ້ອງ ໃກ້ຊິຈົບພຽງລົງເທົ່ານີ້ລະ ຂໍໃຫ້ ຂໍຝາກຂໍໃຫ້ເບິ່ງນຳກັນຫັ້ນແຫຼະ ພີ່ນ້ອງເອີຍ ຂອບໃຈຫຼາຍເດີ.